ສະບາຍດີ, ມື້ນີ້ມາພົບກັບພະສີໂຫ ບຸນມີສິດປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາຮູ້ມາຊົມສວນດອກໄມ້ ຕອນ 12 ໂມງຍາມເນາະ ຂອງວັນເສົາ ວັນທີ 26 2026 ເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ, ກົດໄລກົດແຊໃຫ້ເນາະ FC ລາວ ໄທ ແລະ ຕ່າງປະເທດ. ບັນຍາກາດດອກໄມ້ 10 ໂມງເນາະ, ດອກໄມ້ 10 ໂມງເດີ, ບັນຍາກາດດອກໄມ້ 10 ໂມງ, ພາມາດູມາຊົມດອກໄມ້ 10 ໂມງ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ, ກົດໄລກົດແຊໃຫ້ເນາະ, ກົດຕິດຕາມໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່. ເອົາບັນຍາກາດດອກໄມ້ມາໃຫ້ດູໃຫ້ຊົມ, ໃຫ້ດູໃຫ້ຊົມ, ໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມເນາະ. ເວລາ 12 ໂມງຍັງ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ, ກົດໄລກົດແຊເນາະ, ກົດຕິດຕາມໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່. ດອກໄມ້ 10 ໂມງ. ພາມາດູມາຊົມ ດອກໄມ້ 10 ໂມງ, ເວລາ 12 ໂມງເນາະ, ເວລາ 12 ໂມງແລ້ວນີ້. ເວລາ 12 ໂມງ ຂອງວັນອາທິດ ວັນທີ 26 2026 ຢູ່ທີ່ວັດບົວລະພາ ບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ. ໄລຟ໌ພາມາດູມາຊົມດອກໄມ້ 10 ໂມງ, ໄລຟ໌ພາມາດູມາຊົມດອກໄມ້ 10 ໂມງເນາະ. ໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ, ກົດໄລກົດແຊໃຫ້ແດ່, ກົດຕິດຕາມໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່. ພາມາດູມາຊົມດອກໄມ້ 10 ໂມງ. ໄດ້ຖ່າຍພາບບັນຍາກາດດອກໄມ້ 10 ໂມງ ມາໃຫ້ດູໃຫ້ຊົມ ໃຫ້ ຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ. ລາວໄທ ແລະ ຕ່າງປະເທດໃຫ້ດູໃຫ້ຊົມ. FC ລາວໄທ ແລະ ຕ່າງປະເທດໃຫ້ດູໃຫ້ຊົມ. ບັນຍາກາດດອກໄມ້ ເອົາບັນຍາກາດດອກໄມ້ມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເດີ. ກົດໄລກົດແຊໃຫ້ແດ່ເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດໃຫ້ເດີ. FC ລາວໄທ ແລະ ຕ່າງປະເທດ. ບັນຍາກາດ ເອົາບັນຍາກາດດອກໄມ້ 10 ໂມງ ມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມ ກົດໄລກົດແຊໃຫ້ເດີ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດໃຫ້ແດ່ເດີ. ເອົາບັນຍາກາດດອກໄມ້ 10 ໂມງ ມາໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເດີ. ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ. ເອົາ ຄລິບນີ້ກໍພະສີໂຫຂໍລາໄປກ່ອນ ບາຍບາຍ.